ອ້າວ ໝູ່ຕູ້ຮ້ອງແລ້ວບັດນີ້. ພັດລົມກໍຮ້ອງແອກໆເນາະ ລອດບໍ່ພັດລົມກະ? ເປັນຫຍັງມັນກໍຮ້ອງແບບນັ້ນ? ແມ່ນເຈົ້າງັດຂຶ້ນສູງແລ້ວພໍ່. ໂອເຄ ພໍດີງາມ. ໂອ້ ເນາະ ພັດລົມນ້ອງວຽງກໍສູ້ຊີວິດ. ເອົາ ທັກທາຍສະບາຍດີ FC ແດ່ລະ. ສະບາຍດີ. ເວົ້າດັງໆແດ່ເດີ ແຮງໄມບໍ່ມີນີ້. ມາຫານ້ອງວຽງອີກຄືເກົ່າພີ່ນ້ອງ. ຕອນນີ້ຢູ່ໃນຫ້ອງຮ້ານເພິ່ນນີ້ແຫຼະພີ່ນ້ອງ ຮ້ານນ້ອຍໆເພິ່ນນີ້ແຫຼະ. ເປັນໃດ? ເອົາ ເວົ້າດັງໆເດີນ້ອງວຽງເດີ ໄມມັນບໍ່ເຖິງເດ້. ຕອນນີ້ບໍ່ມີໄມ. ຢູ່ກັບນ້ອງວຽງພີ່ນ້ອງ ຢູ່ໃນຮ້ານລາວ. ພໍດີປະມານຈັກແມັດ ຮ້ານນ້ອງວຽງເພິ່ນກໍບໍ່ໄດ້ກວ້າງດອກ. ນອນປິ່ນຫົວມາພີ້ບໍ່? ປິ່ນຫົວໄປພຸ້ນ ທາງຂວາມື. ຢ້ານວ່າປິ່ນຫົວລົງພຸ້ນບໍ່ໄດ້ບໍ່? ເວົ້ານີ້ໄດ້ ຢ່າງຶກຫົວນະ. ພໍດີເນາະ ໄດ້ອັນຄູ່ມານອນນຳນີ້ເນາະ ຊື່ຊະນະ ໜຸ່ມໆແດ່ມານອນຢູ່ນີ້. ແຕ່ເຮັດອອກອີກແລ້ວ ຕໍ່ເຕີມອອກອີກແລ້ວ ຄັນໄດ້ຄູ່ມານອນນຳ. ໄດ້ຜົວຫັນແຮງແຂງແຮງແດ່ເນາະ. ເບິ່ງ ບ່າວຈ້ອຍຈະໃຫ້ເບິ່ງຮ້ານເພິ່ນພີ່ນ້ອງ ຂາຍຫຍັງແດ່. ທາງນີ້ກະ ອັນນີ້ເບຍຫວຽດພີ່ນ້ອງ ໄຊງ່ອນ ແຟັບ ແມ່ນຫຍັງ ລາຊະຫົວ. ພໍນີ້ແຫຼະພີ່ນ້ອງ ບໍ່ໄດ້ຫຼາຍ. ນີ້ກໍລົງທຶນໝົດ 8-9 ພັນແຫຼະ. ໄດ້ຕູ້ແຊ່ ມັນຈະບໍ່ເຕັມໝົດບໍ່ນີ້ ຕູ້ແຊ່ມາໃສ່ນີ້. ອີກແລ້ວເນາະ ພີ້ແຫຼະ ຕູ້ແຊ່ອອກພີ້ເນາະ. ເອົາ ເປັນຈັ່ງໃດຄືເບິ່ງແຕ່ເສື້ອ ເບິ່ງແຕ່ຊຸດ ຊວນເວົ້າໜ້ອຍກວ່າ ມີແຕ່ບ່າວຈ້ອຍນີ້ເວົ້າເນາະ. ພິລຶກວ່າລາວອາຍພີ່ນ້ອງ ອາຍກ້ອງບໍ່ ຫຼືອາຍ FC ເບິ່ງ? ຮະ? ອາຍກ້ອງ. ເອົ້າ ກ້ອງກໍປຽບສະເໝືອນ FC ຫັ້ນລະ ຊິອາຍຫຍັງ ເວົ້ານຳໂລດນະ. ພາ FC ມາຫຼິ້ນນຳໄດ້ບໍ່? ແບບເພິ່ນຢາກມາຢາມຫັ້ນນະ ໄດ້ ເຂົາຢາກມາເຫັນຕົວຈິງຫັ້ນນະ ໄດ້ເນາະ? ໄດ້ ມາເບິ່ງໂຕຫັ້ນນະ ວ່າຊັ້ນຊະໄປ ມາເບິ່ງຫັ້ນນະ ມາເບິ່ງເຈົ້າຫັ້ນນະ ວ່ານ້ອງວຽງນີ້ງາມ ງາມຄືໃນຄລິບບໍ່ຫັ້ນນະ ໄດ້ບໍ່? ໄດ້ເນາະ. ຄັນ FC ມາແລ້ວ ຫາຫຍັງໃຫ້ກິນ? ເອົາຫຍັງໃຫ້ກິນ? ຮະ? ພາຊື້ເປັດ. ເປັດກິນບໍ່ໄດ້ ຄະລຳ ກິນໄກ່ ໄກ່ຕົ້ມເນາະ. ກິນໄກ່ຕົ້ມໄດ້ຢູ່ ຄັນເປັດແຫຼະ ຄົນລາວຖືເດ້ ກິນບໍ່ໄດ້ ກິນເປັດແລ້ວບໍ່ໄດ້ມາຫາກັນເລີຍ. ຖ້າກິນເປັດນະ ຖ້າກິນໄກ່ລະໄດ້ ໄກ່ປ່າກໍບໍ່ໄດ້ອີກ ໄກ່ປ່າກໍກິນບໍ່ໄດ້ອີກ. ມາເຫັນກັນຄັ້ງແລກນີ້ຫ້າມກິນ ກິນເປັດ ກິນໄກ່ປ່າ ປະເພດນີ້ລະ ຄະລຳ ເຂົາວ່າ ຄັນແລ້ວຄົນນັ້ນຈະບໍ່ໄດ້ມາຫາເຮົາເລີຍ ຊັງກັນເລີຍນະ. ຄົນລາວເຂົາຖືດອກ. ແກງໜໍ່ໄມ້ສູ່ FC ກິນເນາະ. ຫາ FC ຢາກມາຢາມກໍມາໄດ້ເດີນ້ອງວຽງ ມາໄດ້ ນ້ອງວຽງຕ້ອນຮັບ. ບໍ່ວ່າຈະເປັນ FC ຈາກຕ່າງປະເທດບໍ່ ຫຼື FC ຈາກເມກາບໍ່ ຢູ່ໃສກໍໄດ້ໝົດນະພີ່ນ້ອງ ຫຼື FC ຈາກເມືອງໄທກໍມາໄດ້. ດຽວນ້ອງວຽງເພິ່ນແກງໜໍ່ໄມ້ເນາະ. ອາຫານການກິນບໍ່ຍາກດອກ ຝາກເງິນມາໃຫ້ບ່າວຈ້ອຍຕຽມໄວ້ທາງພີ້ກໍໄດ້ພີ່ນ້ອງເນາະ. ຊື້ແບ້ເປັນໂຕຜູ້ກິນ ໂຕ 2000 ບາດ. ໂຕ 2000 ບາດໄດ້ແພະພີ່ນ້ອງ ຊື້ແພະກິນແຊບນະ ຄົນລາວນິຍົມກິນ. ຮ້ານເພິ່ນກໍຍັງນ້ອຍຢູ່ເນາະ ລາວກໍຍັງຂາດເຂີນຫຼາຍຢູ່ພີ່ນ້ອງ. ເພິ່ນກໍສູ້ຜູ້ດຽວເພິ່ນລະນີ້ ສູ້ຈົນໄດ້ຮ້ານພີ່ນ້ອງ ສູ້ຈົນຂາຍມັນ ສູ້ເຮັດມັນສວນສຳປະຫຼັງຈົນໄດ້ຮ້ານ ຈົນໄດ້ເມັດເງິນລົງທຶນໃສ່ຮ້ານແຕ່ນ້ອຍນີ້ ມີເງິນລົງທຶນນ້ອຍໂພດ ເຫັນບໍ່ພີ່ນ້ອງ? ຄັນມີເງິນລົງທຶນຫຼາຍນີ້ ຄົນເຂົ້າກໍຫຼາຍເນາະ ນ້ອງວຽງເນາະ. ຄິດວ່າເງິນລົງທຶນໃສ່ຮ້ານນີ້ ກະວ່າສ່ຳໃດຈັ່ງມີເຄື່ອງຫຼາຍ? ປະມານ 10 ລ້ານ 10 ລ້ານໄດ້ເນາະ ຖືວ່າໄດ້ຕື່ມເນາະ ສະເພາະຊື້ຂະໜົມເຂົ້າຕົ້ມແມ່ນເນາະ 10 ລ້ານ 10 ລ້ານນີ້ປະມານໜຶ່ງພີ່ນ້ອງ 15 ລ້ານ ຫຼື 15 ລ້ານ ຫຼື 20 ລ້ານນີ້ຖືວ່າເຕັມເລີຍເນາະ ຮ້ານເນາະ ຖືວ່າເຕັມໝົດ ພວກນົມພວກຫຍັງເດ້. ຄັນໄດ້ສ່ຳນັ້ນແຫຼະ ຖືວ່າລູກຄ້ານີ້ເຕັມເລີຍເນາະ ບໍ່ໄປເສຍຫຍ້າມັນກໍໄດ້ເນາະ ກໍຍັງໄປຄືເກົ່າຫັ້ນລະ ສ່ວນ ແຕ່ວ່າຕ້ອງ ຄັນໄດ້ລົງທຶນຮອດ 10 20 ລ້ານນີ້ ຖືວ່າເຈົ້າຊິໄດ້ເຫັນເງິນເນາະ ແບບວ່າເຮົາຂາຍເຄື່ອງງວດໜຶ່ງ ຂາຍເຄື່ອງແບບວ່າ 10 ລ້ານນີ້ພີ່ນ້ອງ 15 ລ້ານ ຫຼື 20 ລ້ານນີ້ ມັນຈະໄດ້ທຶນມາຕໍ່ຍອດຕໍ່ເນາະ. ສົມມຸດວ່າເຮົາຊື້ເຄື່ອງຊຸດໜຶ່ງ ແລ້ວເຮົາໄປຊື້ຕໍ່ ເຮົາຢາກຊື້ຫຍັງກະ ອາຫານແບບປາແຫ້ງ ປາທູແຫ້ງບໍພີ່ນ້ອງ ປາພວກເຂົາເຮັດຍ່າງເຮັດແຫ້ງມາຂາຍໄດ້ຕໍ່ ພວກຢາສູບເນາະ ແມ່ນຫຍັງເນາະ ຕ້ອງໃຊ້ທຶນໝົດແຫຼະພີ່ນ້ອງ. ມີແຕ່ FC ເຮົາແຫຼະເນາະ FC ບ່າວຈ່ອຍທີ່ຮັບຊົມ ຜູ້ເກົ່າຫຼືຜູ້ໃໝ່ມາພີ່ນ້ອງ ນ້ອງວຽງເພິ່ນກະ ຄັນໄດ້ງົບລົງທຶນໃຫ້ນ້ອງລາວກະຊິດີໃຈແລ້ວພີ່ນ້ອງ ຖືວ່າຕ່າງຊ່ອຍເອົາບຸນພ້ອມນະພີ່ນ້ອງເນາະ ຕ່າງຊ່ວຍເອົາບຸນເອົາທານ ຍົກລະດັບຄວາມເປັນຢູ່ຂອງນ້ອງເພິ່ນພີ່ນ້ອງ ພໍໄດ້ທຶນໄດ້ຮອນຕໍ່ສູ້ຕໍ່ ຖືວ່າລາວກໍສູ້ຊີວິດເດ້ພີ່ນ້ອງເອີຍ. ນີ້ນ້ຳມັນກໍບໍ່ໄດ້ຊື້ມາຂາຍເນາະ ບໍ່ມີທຶນເນາະ ໄປຊື້ມາຈັກຕຸກໜຶ່ງ 30 ລິດນີ້ ເຮັດສັ່ງນີ້ 30 ລິດນີ້ເທົ່າໃດລະ? ລິດໜຶ່ງ ໂອ້ 3 ລ້ານດົງ 3 ລ້ານດົງ 3 ລ້ານ 3 ລ້ານກວ່າ ແຕ່ບໍ່ຮູ້ເຂົາໃຫ້ອອກມາບໍ່ຊ່ວງນີ້. ມີຫຼາຍຢ່າງຕ້ອງການເນາະ ຖ້າມີຜູ້ໃຫຍ່ໃຈບຸນຊ່ອຍເຫຼືອເນາະ ຕູ້ແຊ່ກໍຢາກໄດ້ ໄຟຟ້າກໍຢາກມີພີ່ນ້ອງ ເງິນລົງທຶນໃນຮ້ານກໍຢາກໄດ້ເນາະ ເວົ້າເລື່ອງຄວາມຢາກໄດ້ຫັ້ນນະເນາະ. ຄືນ້ອງເພິ່ນເວົ້າລະດັບ 10 ລ້ານ 10 ລ້ານກີບກໍ 15,000 ພີ່ນ້ອງ 15,000 ບາດ ໄດ້ແລ້ວ 10 ລ້ານກີບ ເອົາໄປຕໍ່ຍອດຕໍ່ເນາະ ເນາະ. ເຮົາໄດ້ເງິນ 10 ລ້ານນີ້ມາຊື້ເຄື່ອງມາໃສ່ຮ້ານເຕັມຮ້ານນີ້ກໍ ໂອ້ຍ ລູກຄ້າກໍມາຊື້ດຸ ນີ້ກໍຂະໜົມເຂົ້າຕົ້ມເຂົາກໍມາຊື້ຢູ່ບໍ່? ຊື້ ມາຊື້ເນາະ. ເປັນແມ່ຄ້ານັ້ນແຫຼະ ບາງເທື່ອຄົນມາກິນເບຍນຳ ໂອ້ ໄຂ່ເຂີໝົດແລ້ວບໍ່? ໂອ້ຍ ນີ້ພີ່ນ້ອງ ແມ່ໄຂ່ນີ້ ລາວລົງທຶນຊື້ ໂອ້ ບ່າວຈ່ອຍວ່າລາວເກັ່ງເດ້ພີ່ນ້ອງເອີຍ ລາວສູ້ຊີວິດເດ້. ເປັນແມ່ລ້ຽງດ່ຽວທີ່ສູ້ຊີວິດແບບພີ່ນ້ອງ ເກັ່ງ. ຫາເງິນສ່ຳນີ້ ບາງຄົນໄປຫຼິ້ນໄປທ່ຽວເດ້ ບາງຄົນເນາະ ແບບຜູ້ສາວແບບໂສດເດ້ ເປັນຄົນໂສດ ຄົນໄປທ່ຽວໄປຫຼິ້ນພຸ້ນແຫຼະພີ່ນ້ອງ ໄປຫາຜູ້ແບວ ຜູ້ບ່າວ ຜູ້ບ່າວພຸ້ນແຫຼະ. ແຕ່ນ້ອງວຽງເພິ່ນກະບໍ່ໄດ້ໄປແບບນັ້ນເນາະ ເພິ່ນເລືອກທີ່ຈະທຳງານ ເກັບເງິນ ເປີດຮ້ານ ເປີດກິດຈະການເພິ່ນ. ອັນນີ້ກິດຈະການເປັນຂອງຕົວເອງພີ່ນ້ອງ ຖືວ່າດີເດ້ ຄວນສະໜັບສະໜູນພີ່ນ້ອງ. ແມ່ນຢູ່ບາງຄົນນີ້ເປີດໃຈບໍ່ຢາກໄດ້ນັ້ນ ແຕ່ນ້ອງໝາຍເຖິງວ່າຢາກໄດ້ຄົນສູ້ຊີວິດນຳກັນ ຄົນມາລົງທຶນເນາະ ຜູ້ທີ່ຢາກເຮັດຢາກສ້າງ. ໄດ້ຜູ້ມາຊ່ອຍແຮ່ງດີແລ້ວ. ເອົາ ບ່າວຈ່ອຍກໍໃຫ້ FC ທີ່ຮັບເບິ່ງຮັບຊົມ ແລ້ວກໍພິຈາລະນາຊ່ອຍແດ່ ຫຼືວ່າເມດຕານ້ອງເພິ່ນພີ່ນ້ອງ ຜູ້ຍິງຕາດຳໆຄົນໜຶ່ງເນາະ. ຜູ້ຍິງທີ່ເປັນໝ້າຍ ຜູ້ຍິງທີ່ຂາດເສົາຫຼັກໄປແລ້ວ ເພິ່ນອຸ້ມຊູຄອບຄົວເນາະ ພີ່ນ້ອງເນາະ ຫາເງິນຊື້ເຂົ້າສານມາກິນສູ່ພໍ່ສູ່ແມ່ ແລ້ວກໍລ້ຽງລູກພ້ອມເນາະ. ມາອີພີນີ້ນ້ອງວຽງແຮ່ງງຽບ ມີແຕ່ບ່າວຈ້ອຍແຕ່ບ່າວນີ້. ເອົາລະພີ່ນ້ອງ ອີພີນີ້ບໍ່ຍາວດອກເນາະ ດຽວນ້ອງວຽງເພິ່ນກໍຈະໄປຫາເຮັດຢູ່ເຮັດກິນແລ້ວ ຄ່ຳຄ່ອຍຄ່ຳຍາມແລງແລ້ວ ເຮົາຈະຈົບອີພີນີ້ໄວ້ສ່ຳນີ້ພີ່ນ້ອງ. ອີພີໜ້າມາພໍ້ກັນໃໝ່ເດີພີ່ນ້ອງເດີ. ສຳລັບອີພີນີ້ສະບາຍດີ ສະບາຍດີນ້ອງວຽງ ບາຍບາຍ.